ຍາ ແລະ ຄະນະ ພ້ອມດ້ວຍອ້າຍເອື້ອຍນ້ອງຄະນະສິລະປາກອນສູນກາງ. ຂໍຮຽນທ່ານທູດ ພັນລະຍາ, ພະນັກງານສະຖານທູດທັງໝົດ ແລະ ກໍບັນດາທ່ານ ບັນດາສະຫາຍທີ່ເຂົ້າຮ່ວມມີໜ້າໃນງານລ້ຽງຂອງພວກເຮົາໃນມື້ນີ້. ມື້ນີ້ພວກເຮົາທາງສະຖານທູດໄດ້ມີໂອກາດເນາະ ໄດ້ຈັດພາເຂົ້າສາມັກຄີ ເພື່ອຊົມເຊີຍຜົນງານ ຜົນສຳເລັດບຸນລາວປີ 2018 ແລະ ປີທ່ອງທ່ຽວ 2018 ຢູ່ທີ່ປະເທດຍີ່ປຸ່ນຂອງພວກເຮົາ. ດັ່ງນັ້ນ ເພື່ອເຮັດໃຫ້ງານລ້ຽງຂອງພວກເຮົາມື້ນີ້ມີຄວາມໝາຍອັນສຳຄັນ, ຂໍເຊີນທ່ານເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງ ສປປ ລາວ ປະຈຳປະເທດຍີ່ປຸ່ນ ຂຶ້ນມາມີຄຳເຫັນເນາະ. ຂໍຮຽນເຊີນທ່ານ ຄຸນດາລາ. ພໍແຊນີ້ຄືວ່າເປັນທາງການໂພດ ຄັນຈັບເປັນຊິຄືຮ້ອງເພງຫັ້ນນະ. ນັ່ງກ່ອນກໍໄດ້ ມີຄົນສອງຄົນ ເຈົ້ານັ່ງກ່ອນກໍໄດ້. ຮ້ອງເພງຢູ່ເດ້. ກ່ອນອື່ນກໍຂໍສະແດງຄວາມນັບຖືຢ່າງສູງເນາະ ທ່ານລັດຖະມົນຕີ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນທັງໝົດນະ ແລ້ວກໍຂໍສະແດງຄວາມນັບຖືທ່ານນາຍພົນ ທີ່ໄດ້ມີໂອກາດມາຮ່ວມໃນງານຂອງພວກເຮົາເນາະ ແລ້ວກໍຂໍຮຽນບັນດາແຂກຜູ້ມີກຽດເນາະ ບັນດາອ້າຍນ້ອງພະນັກງານຂອງພວກເຮົາໝົດທຸກຄົນ ພ້ອມດ້ວຍພີ່ນ້ອງຊາວລາວຂອງພວກເຮົາທັງໝົດ ຢູ່ຍີ່ປຸ່ນ ກໍໄດ້ມີໂອກາດເຂົ້າມາຮ່ວມ ແລະ ນ້ອງນັກສຶກສາຂອງພວກເຮົາທັງໝົດເນາະ ທີ່ມາຮ່ວມງານໃນມື້ນີ້. ການຈັດງານຂອງພວກເຮົາໃນມື້ນີ້ນີ້ນະ ຖືວ່າບໍ່ມີຄວາມໝາຍ ແລະ ມີຄວາມໝາຍສຳຄັນຍິ່ງທີ່ສຸດ ເພາະວ່າແມ່ນການຈັດງານທີ່ສະແດງຄວາມຂອບອົກຂອບໃຈຕໍ່ບັນດາພາກສ່ວນ ຕໍ່ບັນດາກະຊວງ ທຸກໆຂະແໜງການ ທີ່ໄດ້ໃຫ້ການສະໜັບສະໜູນ ຢູ່ສະຖານທູດລາວຢູ່ຍີ່ປຸ່ນ ເພື່ອໃຫ້ການຈັດງານບຸນລາວ 2018 ນີ້ ພ້ອມດ້ວຍສະເຫຼີມສະຫຼອງປີທ່ອງທ່ຽວລາວຂອງພວກເຮົາໃນປີນີ້ ແມ່ນວ່າສຳເລັດຜົນຢ່າງຈົບງາມ. ຄວາມສຳເລັດດັ່ງກ່າວນັ້ນ ບໍ່ແມ່ນສະເພາະແຕ່ຂອງສະຖານທູດ, ມັນແມ່ນຂອງໝົດທຸກຄົນ. ໂດຍສະເພາະກະແມ່ນຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຊຶ່ງນຳໂດຍຄະນະລັດຖະມົນຕີ ຊຶ່ງເປັນຫົວໜ້າໃຫຍ່ນະ ນຳມາດ້ວຍຕົນເອງ ພ້ອມດ້ວຍພະນັກງານ ເປັນສິ່ງທີ່ມີຄວາມໝາຍສຳຄັນ ແລະ ໃຫ້ກຳລັງຈິດກຳລັງໃຈກັບພວກເຮົາເບິດ ໃຫ້ມີກຳລັງໃຈຊຸກຍູ້ໃນການຈັດງານໃນຄັ້ງນີ້ໃຫ້ປະສົບຜົນສຳເລັດ. ກໍມີຫຼາຍໆພາກສ່ວນ ໂດຍສະເພາະກໍແມ່ນທາງກອງສິລະປະສູນກາງຂອງພວກເຮົາ ໄດ້ມາສ້າງສີສັນ ສ້າງມົນສະເໜ່ໃຫ້ຊາວຍີ່ປຸ່ນນີ້ໄດ້ຫຼົງໄຫຼໃນຄວາມຮັກຄວາມແພງ ໄດ້ຫຼົງໄຫຼໃນວັດທະນະທຳອັນດີງາມຂອງພວກເຮົາ. ອັນນີ້ແມ່ນຄວາມຈົບຄວາມງາມແທ້ໆ. ນອກຈາກນັ້ນ ພວກເຮົາໄດ້ຮັບການສະໜັບສະໜູນຈາກພີ່ນ້ອງຊາວທີ່ລົງທຶນຢູ່ຍີ່ປຸ່ນຫຼາຍພາກສ່ວນ, ຊຶ່ງຂ້າພະເຈົ້າເອງກໍບໍ່ສາມາດຈະອະທິບາຍໄດ້ເບິດທຸກບ່ອນ ເບິດທຸກຄົນໄດ້ເນາະ, ຖືວ່າມີຫຼາຍພາກສ່ວນໃຫ້ການສະໜັບສະໜູນ. ຄຽງຄູ່ກັນນັ້ນ ອ້າຍນ້ອງສະຖານທູດຂອງພວກເຮົາເນາະ ເຖິງວ່າມີຈຳນວນໜ້ອຍ 10 ປາຍແຮງງານປານນັ້ນ ພວກເຮົາກໍສູ້ຊົນພົ້ນທຸກທັງເວັນທັງຄືນເນາະ ໄດ້ຮັບການສະໜັບສະໜູນຢ່າງແຂງແຮງອີກ ຈາກອ້າຍນ້ອງນັກສຶກສາ ທຸກໆມະຫາວິທະຍາໄລ ທຸກໆສະຖາບັນທີ່ຢູ່ໃນເຂດຄັນໂຕ ແມ່ນວ່າໄດ້ມາສະໜັບສະໜູນຊ່ວຍເຫຼືອພວກເຮົາ. ຈັ່ງຊັ້ນ ຂ້າພະເຈົ້າຂໍອະນຸຍາດໃນເວທີແຫ່ງນີ້ ຂໍອະນຸຍາດໃນງານສັງສັນພົບປະໃນມື້ນີ້ ຂໍໃຫ້ທຸກທ່ານຕົບມືຊົມເຊີຍເພື່ອຜົນສຳເລັດຂອງພວກເຮົາທັງໝົດ. ກະ ຈັ່ງຊັ້ນ ຂໍໃຫ້ພວກເຮົາໝົດທຸກຄົນທີ່ມີໜ້າໃນທີ່ນີ້ ຈະຕ້ອງໄດ້ສະເຫຼີມສະຫຼອງກັນຢ່າງ ສະບາຍດີ ອ້າຍຄາວີ. ເພາະວ່າພວກເຮົາເຮັດໄດ້ ເຮັດໄດ້ຍ້ອນຫຍັງ? ຍ້ອນຄວາມສາມັກຄີຂອງພວກເຮົາ. ເຫັນໄດ້ວ່າການຈັດງານປີນີ້ນະ ແມ່ນແຕກຕ່າງຈາກປີທີ່ຜ່ານມາ. ມີຄົນໄປທ່ອງທ່ຽວຢ່າງຫຼວງຫຼາຍ ຫຼາຍກວ່າປີທີ່ຜ່ານມາເລີຍເນາະ. ເຮັດໄດ້ ຫຼາຍຄົນເລີຍມີການຊົມເຊີຍ. ປີກາຍນີ້ພວກເຮົາໄດ້ອັນດັບສາມ, ປີນີ້ຖ້າຟັງເບິ່ງ ພວກເຮົາຈະຕິດອັນດັບທີເທົ່າໃດ? ການຈັດອັນດັບ ເຮົາມັກວ່າເຂົາເຈົ້າຈັດອັນດັບແບບບັນດາປະເທດທີ່ຈັດງານບຸນຂອງຕົວເອງຫັ້ນນະເນາະ, ຈະຢູ່ສ່ວນຢູ່ທີ່ພັກ ຫຼື ຢູ່ສ່ວນອື່ນໆເນາະ ຂອງບັນດາສະຖານທູດທີ່ຈັດຂຶ້ນ. ປີກາຍເຮົາໄດ້ທີສາມ ແລະ ປີນີ້ຟັງເບິ່ງວ່າເຮົາຈະໄດ້ທີເທົ່າໃດ. ປີກາຍເຮົາໄດ້ທີສາມຍ້ອນຫຍັງ? ຍ້ອນພວກເຮົາມີບູດຂອງວັດທະນະທຳ. ຄົນຍີ່ປຸ່ນເຂົາເຈົ້າມາຢາກມາເບິ່ງ ເຮົາມີພະອາຈານມາມັດແຂນນີ້ນະ, ເຂົາເຈົ້າມັກຫຼາຍມັດແຂນນີ້, ຄົນຍີ່ປຸ່ນມັກຕົວນີ້ນະ. ອັນທີສອງ ແມ່ນຢາກມາເບິ່ງເຮົາແຫ່ບັ້ງໄຟຫັ້ນ. ປີກາຍນີ້ເຮົາໄດ້ ສຳຄັນອັນນັ້ນແຫຼະ, ແຕ່ວ່າຄົນກໍມາບໍ່ຫຼາຍ. ທີສາມມາແມ່ນຄວາມສະອາດ. ປີກາຍນີ້ເຫັນບໍ່ ເຂົາເຈົ້າອອກເຟສບຸກ ເຂົາເຈົ້າສົມທຽບບຸນລາວກັບບຸນໄທ. ບຸນໄທຂີ້ເຫຍື້ອກອງເຕັມ, ແຕ່ບຸນລາວຂີ້ເຫຍື້ອໜ້ອຍດຽວ. ເຫັນບໍ່? ເຈົ້າສົມທຽບໃສ່. ອັນນີ້ແຫຼະ ກໍຍ້ອນວ່າພວກເຮົານີ້ເກັບຊ່ອຍກັນ. ມື້ວານນີ້ຄົນລາວເຮົາເດ້ ກິນເຂົ້າກັນມ່ວນຊື່ນກັນ, ທຸກຄົນເກັບຊ່ອຍກັນເບິດ. ພໍ່ຕູ້ແມ່ຕາຍ ມັນກໍເກັບໄປຖິ້ມນຳກັນ. ເຫັນບໍ່? ອັນນັ້ນລະຖືວ່າແມ່ນສ້າງພາບພົດອັນດີໃຫ້ແກ່ປະເທດຊາດບ້ານເມືອງ. ເພາະສະນັ້ນລະ ການຈັດງານມື້ນີ້ແມ່ນຖືວ່າສະແດງຄວາມຂອບໃຈນຳເບິດທຸກຄົນເນາະ. ເພາະສະນັ້ນ ອີກເທື່ອໜຶ່ງ ຕາງໜ້າຄະນະສະຖານທູດລາວປະຈຳຍີ່ປຸ່ນທີ່ໂຕກຽວນີ້ ອີກເທື່ອໜຶ່ງຂໍສະແດງຄວາມຂອບໃຈຕໍ່ໝົດທຸກຄົນທີ່ຂ້າພະເຈົ້າໄດ້ເວົ້າຜ່ານມານັ້ນແຫຼະ. ເພາະສະນັ້ນ ເຮັດຈັ່ງໃດເພື່ອໃຫ້ຄວາມຂອບໃຈ ແລະ ຄວາມພາກພູມໃຈທີ່ພວກເຮົາເຮັດໄດ້ ໃຫ້ມັນມີຄວາມຄຶກຄັກ ມີຄວາມໝາຍສຳຄັນເນາະ. ສຳຄັນພວກເຮົາມີຕ້ອງມ່ວນຊື່ນສຸດຂີດ ເພາະພວກເຮົາກໍມີນັກຮ້ອງຫຼາຍໆນັກຮ້ອງຢູ່ນີ້ ທັງນັກຮ້ອງອາຊີບ ແລະ ເຄິ່ງອາຊີບ ແລະ ບໍ່ແມ່ນອາຊີບ ເອີ້ນວ່າສະໝັກຫຼິ້ນ ຫຼື ສະໝັກອີ່ຫຼີນະ. ຫຼາຍໆຄົນກໍຈະໄດ້ປະກອບສ່ວນໃນກັນເນາະ. ຈັ່ງຊັ້ນກໍຂໍໃຫ້ທຸກຄົນມ່ວນຊື່ນ ແລ້ວກໍຂໍໃຫ້ພວກເຮົາຢູ່ຮ່ວມກັນຈົນເຮົາໄດ້ອຳລາພາຈາກກັນເນາະ. ມາຢູ່ຍີ່ປຸ່ນຫຼາຍແດ່ ສະແດງຄວາມຂອບໃຈນຳເບິດທຸກຄົນ. ຂອບໃຈຫຼາຍ ນີ້ແຫຼະແພດ ຂອບໃຈເດີ ສະບາຍດີ. ໄປອາເມລິກາຕໍ່ເລີຍເນາະ ຕ້ອງເມືອບ້ານແລ້ວເນາະ ໄປເລີຍ. ຈັ່ງຊັ້ນ ເພື່ອຊົມເຊີຍຜົນສຳເລັດຂອງພວກເຮົາທັງໝົດໃນມື້ນີ້ເນາະ ຂໍອະນຸຍາດເຊີນບັນດາທ່ານ ບັນດາແຂກຜູ້ມີກຽດທັງໝົດເນາະ ເຊີນ. ເມືອກ່ອນຈະເດີນທາງປອດໄພ ເມືອກ່ອນເທົ່າໃດ ເມືອກ່ອນຈະເດີນທາງປອດໄພ. 400 ແລ້ວ. ເຮັດຫຍັງເນາະ? ທາງສະຖານທູດເພິ່ນລ້ຽງ ງານຫຍັງ ງານຫຍັງ ງານລ້ຽງ ສະຫຼຸບບຸນລາວ ຊົມເຊີຍ ມື້ນີ້ເດີນທາງມາໂດຍ ຫຼາຍເພງແລ້ວ ບໍ່ດັງແຮງເລີຍ. ປ້າແລະນ້ອງເຮົາເດີ ເດີ ຜູ້ໃດຢູ່ຕໍ່ໄດ້ນີ້ ຜູ້ໃດເດີ ຂອບໃຈຫຼາຍໆ ນີ້ມັນມ່ວນໆ ເບິດວຽກເບິດການນັ້ນເດ້ ທຸກຄົນໃຫ້ໄປນອນຍົນ ມີແຕ່ລູກກັບເພື່ອນ 9 ໂມງເຄິ່ງໄປໃສເມືອ ເຂົ້າກິນນ້ຳ ຮ້ອງເພງໃຫ້ລັດຖະມົນຕີຟັງ ຂ້າກັນສອງສາມເພງແລ້ວຈຶ່ງອອກໄປ ຂອບໃຈ. ເອົາ ວ່າຊິພົບກັນໃໝ່ ໂດຍ ພົບກັນໃໝ່ເນາະ. ຂອບໃຈເດີ ຂອບໃຈທຸກຄົນ. 9:30 ພຸ້ນແຫຼະ ຈົນຍ້ອນຕອນນີ້ເຮົາກະ ຕອນນີ້ຈັກໂມງນີ້? 8 ໂມງຫຍັງເດ້ 8 ໂມງຫຍັງແລ້ວ. ເອົາ ຊົມເຊີຍເດີ ຊົມເຊີຍເດີ. ໂອ້ ເອື້ອຍມາໃຫ້ປີນກ່ອນຫຼາຍ. ຂາຍດີ ຂາຍດີ. ພໍ່ຕິດຕໍ່ຢູ່ໂພສກັນ ໂພສແຂງຫຼາຍ ແຂງຫຼາຍ. ສະບາຍດີ ມີໂອກາດຊິມາໃໝ່. ເຈົ້າ ຄົນຢາກມາເບິ່ງ ຈະໄປກັນ ອັນນີ້ມື້ນີ້ມັນຮຽນເຂົາ ອັນນັ້ນຄົນມາງານເຂົາປີນີ້ນະ ຄົນມາແຕ່ໄກຫຼາຍເດ້ ໃຜກໍວ່າມາແຕ່ບໍ່ໄກໆ ມາຫຼິ້ນ ຢາກມາເຫັນຫຍັງ ເພາະວ່າປີນີ້ເພິ່ນວ່າເອົາໜັງສືເອົາມາເປີດຕົວຢູ່ຍີ່ປຸ່ນ ປະເທດແລກທີ່ອອກມາ ສ່ວນຫຼາຍຈະຢູ່ລາວ ເພາະວ່າເຮົາຊິຫາໂອກາດໄປງານໃຫຍ່ໆ ແບບນີ້ ຕ້ອງໄດ້ຕັ້ງໃຈຊ່ວຍເຈົ້າ. ກັບບ້ານເຮົາປອດໄພເດີ ໂດຍຂອບໃຈ ຂໍໃຫ້ທຳຕົວເປັນທີ່ໜ້າຮັກຂອງທຸກຄົນແບບນີ້ ໂດຍຂອບໃຈເດີ ເດີນທາງປອດໄພເດີ ຂອບໃຈ. ກັບມື້ນີ້ວ່າເດີນທາງໄປໂດຍແລ້ວກັບມື້ນີ້ ໄດ້ບໍ່? ສາວແພັດຢູ່ໃສເນາະ? ສາວແພັດ ສາວແພັດໄປຖ່າຍຮູບຢູ່. ດຽວເບິ່ງຂ້ອຍຖ້າ ດຽວແພັດມາ ດຽວແພັດມາ. ງານລ້ຽງສົ່ງ ງານກິນລ້ຽງຂອງສະຖານທູດລາວ. ຊິໄດ້ໄປມາແລ້ວເນາະ. ຍັງບໍ່ເຫັນ ຜູ້ໃດມາປາກເຊວັນທີ 30. ຍັງເທື່ອນີ້ມາໄປ ໄປຖາມສະບາຍດີທຸກແມ່ນ ໂດຍ ໃສ່ຈະມາເຄື່ອງສະບາຍ ຢູ່ ກະຍັງຢູ່ບໍ່ຫຼາຍ ໄດ້ປະມານໄດ້ບໍ່ຈັກສີ່ຫ້າໂລ ດຽວນີ້ ມີແຕ່ຂຶ້ນໄປຕິດເບິ່ງ ແລ້ວກະເຫຼືອ ແລ້ວກະຍັດໃສ່ເນາະ ບໍ່ມີເຄື່ອງໃຫ້ຕຸກ 10 ກິໂລ ເບິ່ງນ້ຳໜັກພວກເຈົ້າ ໂດຍ ເຮົາເບິ່ງມັນເຫຼືອແລ້ວເອົາໃສ່ໄປເລີຍ ເຮົາເອົາເມືອໃຫ້ໄດ້ ເອົາໃສ່ບໍ່ໄດ້ ມັນເປັນອັນນັ້ນ ເປັນນົງນະ ໂອ້ ໂອແກນ ໂອແກນ ໄດ້ ເປັນ ປະມານ 5 ໂລ ຝາກມາທາງຈຸດນີ້ ຄັນວ່າບໍ່ໄດ້ ຄັນບໍ່ໄດ້ແລ້ວກໍຊິຝາກແຕ່ອັນນັ້ນ ຊິມີອັນນັ້ນ ເຄື່ອງຫຼານສາວຄັບ ອ້າຍຊິຝາກເງິນເມືອໃຫ້ ໂດຍ ເງິນໄດ້ ເອົາເງິນເມືອໃຫ້ເມຍເກົ່າ ໄດ້ຍິນ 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 ແຕ່ງດົນແລ້ວ ແຕ່ງດົນແລ້ວ ຖ້າແຕ່ງໃໝ່ເມຍໃໝ່ ໂອເຄ ຈັກງາມບໍ່ງາມ ຖ່າຍຮູບອ້າຍນະ ໂນ່ນນະ ຖ່າຍທັງສາມຄົນນະ. ໄລຟ໌ສົດ ໄລຟ໌ສົດ ເຊີນເດີ ເຊີນເດີ ງານລ້ຽງເດີ ງານລ້ຽງ ງານລ້ຽງສົ່ງຢູ່ສະຖານທູດ ນັກສິລະປິນ ນັກສິລະປະ ສິລະປິນລາວ ກັບຄືນສູ່ສູນກາງ. We're coming to Sydney from soon, maybe. ໂລ ເບີໂທຫຍັງນໍ ສາວໄທຄາເຟ ກັບລາວປອດໄພເດີ ໂດຍຂອບໃຈ ເດີນທາງສະບາຍດີແມ່ບຸນທັນ ເດີນທາງປອດໄພເດີ ເດີນທາງປອດໄພເດີ ສອງ ໂດຍຂອບໃຈ. ຜູ້ຈັດການໂລ ແອັດຫານ້ອງແດ່ ຜູ້ຈັດການ ໂດຍສົ່ງຫາທາງ Messenger ເດີ ແລ້ວຊິແອັດໄປ ເພາະວ່າໝູ່ເຕັມ. ມີແຟນລະຫວາ? ຍັງບໍ່ມີ. ສະບາຍດີ ສະບາຍດີ. ເທື່ອໜ້າມາເມືອງໂຢໂກຮາມະແດ່ເດີ. ໂດຍ ປີໜ້າບາງທີອາດຈະໄດ້ມາ. ໄປເບິ່ງຢູ່ໄອເຕັກເດີ. ໂດຍ ຂອບຄຸນ. ເອົາຜູ້ບ່າວມາຝາກແດ່. ໂອ້ຍ ບໍ່ມີເດີ. ສະບາຍດີ ສະບາຍດີ. ໂດຍ ຂອບໃຈ. ສະບາຍດີ. ເອີ ແອັດຍັງຄາໄທຢູ່. ເຟສແມ່ນມັງກອນສຸວັນນະເມທີ ເປັນພາສາອັງກິດ. ໄອ້ຕົວ ມາແມ່ ຢາກໃຫ້ມາອັດຕະປືເດ ອັດຕະປືອີກເດ ໄປມາແລ້ວ ໄປທ່ຽວໃສ ມາຍີ່ປຸ່ນ. ຢາກເຫັນເອື້ອຍແພັດ ເອື້ອຍແພັດໄປຖ່າຍຮູບຢູ່ ເບິ່ງອ້າຍຖ້າ. ແປັບໜຶ່ງມາເດີ. ມີຈ້ະ ປາຫວາ ຫິວປາແຊລມອນ. ໄດ້ລະ. Thank you. ໂອ້ຍ ຕຳຕະຫຼອດເນາະ. ໂອ້ ກັບລະ ເຈົ້າຫາເຈົ້າຢູ່ ອີ່ຫຍັງນີ້? ຂີ້ປາ ກິນຂີ້ ຂີ້ ຂີ້ ກິນຂີ້ ເອົານ້ຳກ່ອນ ເອົາມາ ບໍ່ ກິນເບຍ ຢ້ານກິນເບຍໜ້ອຍໆ. ແລ້ວ ນອນຢູ່ແລ້ ມັນບໍ່ຄາວໄດ້ບໍ່? ມາຈາກບ້ານນີ້ ມັນກໍພາກັນໄດ້ແບບມິດແທ້ ຕັ້ງໃຈກິນ ຄາວນີ້ຕິ ຄາວນະ ມາ ເອົາ ກິນປານີ້ຈະຄາວເດ້ ຕັ້ງໃຈກິນ ບໍ່ລົງຈັກດີ້ບໍ່ໄດ້ເດີ ເອົາເຄິ່ງໜຶ່ງ ເຄິ່ງໜຶ່ງເດີ ບໍ່ທູດເອົາ ຫຳມຶງ ຫຳມຶງ ບໍ່ແມ່ນຫຳເຮົາ ຫຳມຶງ ຫຳມຶງເດີ ຫຳມຶງເດີ ໂອ້ ບໍ່ຄາວຈັກດີ້ຫວາ ໂອ້ ມາຊວນຕຳມັນເຕັມບໍ່ເບິດ. ໂດຍ ເຈີຕະຫຼອດເນາະ ນັ້ນນະ ນົກເຂົ້າຕົ້ມຕາແມ່ແທ້ໆ. ມີເລດ້າຢູ່ນີ້ ມີແມ່ເລັກ ສີຂຽວອະ ສີຂຽວ ສີຂຽວອະ. ມີແມ່ເລັກ. ແປັບໜຶ່ງເດີ ດຽວໄລຟ໌ໃຫ້ເບິ່ງໃໝ່ຕອນແພັດຮ້ອງເພງເດີ ບາຍບາຍ.